ຄມທາງ ແຄມທາງບໍ່? ບໍ່ໄດ້ໄປເບິ່ງເນາະ ມື້ແລງເນາະ ມາຫຼິ້ນ. ໂອ້ ຈ້ຳແຈ່ວ ແຊບປານນັ້ນບໍ່? ຢ່າລະ ເຮົາໝູ່ຈ້ຳແຈ່ວກ່ອນ ໝູ່ທຸກຄົນ ເຮົາກັບນົກກ່ອນລະ. ມາ ມາເດີທຸກຄົນເດີ ກິນເຂົ້າກິນນ້ຳນຳກັນ. ອັນນີ້ທຸກຢ່າງໃຫຍ່ແນ່ ມີທັງນົກເປົ້າ ນົກປາເລາະ ປາລິ້ວ ນົກ ເອົາແຫຼະ ນົກນີ້ມັນມີແມ່ນນົກເດ້ນີ້ ບ້າງຫວາຍ. ສຸກສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ກຳລັງຕິດຕາມຮັບຊົມ. ສະບາຍດີຕອນແລງໆ. ຄລິບນີ້ຂ້ອຍກະຊິໄດ້ພາພໍ່ແມ່ພີ່ນ້ອງເຂົ້າປ່າຫາຢູ່ຫາກິນກ່ອນທຸກຄົນເອີຍ. ທາງທີມງານເຮົາເຫັນກົກໝາກໄຮ ມາມື້ນີ້ມາກັບທີມງານເຮົາຢູ່ສີ່ຄົນທຸກຄົນເອີຍ. ພານທອງຄຳ ພານເຕີມ ແລ້ວກະບ່າວບຸນຊູບ້ານປ່າ. ດຽວຊິໂຊກຊິໝານແນວໃດກະຕິດຕາມນຳກັນທຸກຄົນເດີ. ກະຄືພານທອງຄຳ ແລ້ວກະບ່າວບຸນຊູເຮົາໄປເຊີກົກໄຮທຸກຄົນ ກົກໄຮກົກທາງນີ້. ສ່ວນຂ້ອຍກະຊິໄດ້ໄປທາງດ່ານປາໄຫຼພຸ້ນແຫຼະ ກັບພານເຕີມ ພານເຕີມເພິ່ນມານຳຫຼັງ. ແນວໃດກະເຮົາຂັບລົດໄປຖ້າພານເຕີມຢູ່ທາງເຮົາກົກໄຮ ຄັນຮອດແລ້ວກະ ດຽວກະກຽມເຄື່ອງມືຫາຢູ່ຫາກິນ ແລ້ວກະຊິໄດ້ເຮົາເຊີກົກໄຮຖ້າພານເຕີມຢູ່ຫັ້ນເລີຍ. ໄປທຸກຄົນໄປ. ຕອນນີ້ກະກຳລັງແວ່ເຮົາດ່ານປາໄຫຼ ເຫັນຮອຍລົດເຮົາແລ້ວເດ້. ແນວໃດກະເຮົາຄຸມກົກໄຮກ່ອນ. ຫຼັງຈາກທີ່ຂີ່ລົດມາຈອດໄວ້ບ່ອນເຮົາເຄີຍຫາຢູ່ຫາກິນແຕ່ເກົ່າ ກະກຽມເຄື່ອງຂອງ ຍ່າງເຮົາໄປເບິ່ງກົກໄຮກ່ອນທຸກຄົນ. ກົກໄຮແຄມຮ່ອງ ໄດ້ຍິນພານເຕີມເພິ່ນເວົ້າວ່າ ມາເບິ່ງກ່ອນວ່າ. ດຽວໄປຮອດທາງເຮົາແລ້ວກະຊິໄດ້ແວ່ເຂົ້າກົກໄຮເລີຍ. ຖ້າວ່າມັນເປັນໝາກເປັນຫຍັງກະ ເຮົາກະຖ້າຊ່ອຍທຸກຄົນ. ຖ້າວ່າບໍ່ເປັນໝາກແລ້ວກະຊິໄດ້ກັບຄືນໂດຍໄວເດ້ ເພາະວ່າຕອນນີ້ກະ 2 ໂມງກວ່າໆລະ. ເຂດດ່ານປາໄຫຼມີແຕ່ກໍໄມ້ທັງໝົດ. ໃກ້ຮອດກໍໄມ້ແລ້ວທຸກຄົນ. ຂໍຍ່າງເອົານະ ເພາະວ່າຢູ່ແຖວນີ້ນະ ເຄີຍມີໄກ່ຂວາເຂົ້າທຸກຄົນ. ຄ່ອຍເຂົ້າທີ່ສຸດເລີຍ. ດຽວເຮົາໄປຮອດແລ້ວກະ ຄັນເຫັນສັດເຮົາກະຊິໄດ້ຊ່ອຍກ່ອນໄດ໋. ຄ່ອຍເຮົາໄປກັນທຸກຄົນ. ຖືວ່າຜົນງານການຝຶກນົກກິນໝາກໄຮທຸກຄົນເອີຍ. ຂ້ອຍຊ່ອຍສອງບາດ ຕົກສອງຢູ່ ແຕ່ວ່າພານເຕີມເພິ່ນຫາເຫັນໂຕໜຶ່ງ. ຊິໄດ້ອອກໄປເຊີທີມງານພຸ້ນລະ. ກະເຫາະກະບໍ່ເຂົ້າທຸກຄົນ. ປົກກະຕິກົກນີ້ເຄີຍໄດ້ແກ່ຢູ່ເດ້ຄູ່ປີ ແຕ່ກະຮອບນີ້ມີຄືຮອບປີຜ່ານມາ ວ່າເຂົາຊ່ອຍແລ້ວກະແທ້ນີ້ກະຄືມັນຍັງໄດ້ຊ່ອຍ. ດຽວຖ້າເບິ່ງ ກິນເຂົ້າກິນນ້ຳແລ້ວກະຊິໄດ້ມາເລາະເບິ່ງ ບາງທີໝານກະມາ. ຜົນງານຂອງພານບຸນຊູກັບພານທອງຄຳ ສອງ ໄດ້ຜູ້ລະໂຕ ສີ່ ໄດ້ນົກປາລິວ ຫ້າ ຫົກ ເຈັດ ເຈັດໂຕ ແປດໂຕ ແປດໂຕ ແປດໂຕໄດ້. ໂອ້ ໄດ້ ເຈົ້າເດ້ ມານີ້ຂ້ອຍບໍ່ໄດ້ຫຍັງຂ້ອຍ. ກະພາຍໜັກລະເລີຍຊະ ໜັກຊື່ໆໄດ້ຈັງຫວະ. ພານທອງຄຳໄດ້ຈັກໂຕ? ໄດ້ສີ່ ພານບຸນຊູໄດ້ສີ່. ໂອ້ ສີ່ ສົມພໍເພິ່ນກາດອກ ຕີພີປັງໆ ທຸກຄົນເອີຍ ເພິ່ນກາເດ້. ຈັກບໍ່ເລີຍ ອັນເຂົາບໍ່ເຫັນ ເຫັນນັ້ນ ເຈົ້າມາຍິງນະ. ນີ້ ພານເຕີມເພິ່ນກຳລັງດັງໄຟ ດັງພີ້ແລ້ວກະກະໂດດ ປອດໂທ້ ມັນຊົບຫົວໂດນນີ້ນະ. ຄົນເຍອະເຂົ້າ ຄົນເຍອະເຂົ້າ ມັນກະຕ້ອງດັງໃຫ້ມັນ ໃຫ້ຊິເລີ ຂອງແທ້ເຮົາສອງຄົນ ຕາລົດຫັ້ນລະ ຕາລົດ ຕາລົດເລີຍ. ໂອ້ ໃຫ້ເຂົາເຮົາກະຕິດເດ້. ນີ້ຂອງແທ້ ກັບໄດ້ ທີມງານເຮົາກະຫາກະມາຮອດ. ຄືຊິວ່າຈະເພິ່ນແວ່ໄປທາງອື່ນບໍ່? ໂອ້ ນົກຄືດຽວ ສີມືຂັ້ນເທບ ນົກເປົ້າບໍ່ເຊ? ແມ່ນລະ ແຄມທາງ ແຄມທາງບໍ່? ບໍ່ໄດ້ໄປເບິ່ງເນາະ ມື້ແລງເນາະ. ໄກເຕີບບໍ່ໂຕນີ້ປານ ຫາງເທີມັນເປັນໂຕນັ້ນກະໄດ້. ໄກເຕີບ ກະໂຕນັ້ນກະເປັນນີ້ເຊໂທ້ ຄັກແລ້ວ. ເປັນເໝາະຢູ່ໂຕນັ້ນ ພ້ອມດຽວນີ້ບໍ່? ຈັ່ງວ່າ າບໍ່ເຫັນມາ ຄືເຮົາໄປແຕ່ລະເທື່ອ. ໃນກົກຕົວນີ້ແຫຼະ ຈຸນັ້ນວ່າພີ່ນ້ອງເອີຍ. ເອີ ຕົວນີ້ແຫຼະ ເດັກເຂົາເຈົ້ານອນກໍນອນຢູ່ຫັ້ນເດ ຢູ່ແຄມທາງເມືອງຊາຍ. ຖາມເຂົາວ່າກົກໄມ້ ກົກໄມ້ໃຫຍ່ລະ ມີກົກນີ້ເນາະ ແຕ່ວ່າບໍ່ມີບ່ອນອື່ນ ກໍຫັ້ນມີແຕ່ກົກໄມ້ນ້ອຍທັງໝົດ. ມາເຈີລົດຢູ່ຫັ້ນ ເປັນນົກແຊວຢູ່ ຢູ່ນີ້ ນົກເປົານະຊິເປັນສິບເປັນຮ້ອຍບໍ່ເນາະ ມານະ. ມັນຄ່ອຍມາເທື່ອລະໜ້ອຍ ຄ່ອຍມາເທື່ອລະໜ້ອຍ ເພິ່ນວ່າຊິມາແຕ່ເຊົ້າ. ຍັງວ່າຕີດຽວໂປະປະໂປະປະຢູ່ ເບິ່ງເອົາຕົວວ່າ ຕີດຽວກໍໄດ້ ຍັງເຮົານັ້ນກໍເທົ່າກໍໄດ້. ຫຸ່ນຕົວຄວາຍນີ້ ຕີດຽວບໍ່ເອົາກະ. ມາລົກກໍຈະເບິ່ງຢູ່ແລ້ວເນາະ ຈະມາໃນ ປໍໂຕ ຫຼາຍອີ່ຫຼີນົກນີ້ ເຂົາວ່າ ແຕ່ໂຕໜຶ່ງບໍ່ຫົນມັນເນາະ ໂຕໜຶ່ງຫົນຢູ່ທົ່ວໝູ່ລະ. ໂອ້ ບໍ່ໄດ້ເບິ່ງວ່າເດີ. ກູກ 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 ແມ່ນບ່າງເຮົາກິນໄຮ່ບໍ່? ຜ່ານເຕີມເພິ່ນຈັດການແຕ່ງຢູ່ຄົວກິນ ຄືຊິແມ່ນພາວແຮງ ພາວເຍີະແຫຼະເພິ່ນອອກມານີ້ ອັນ ສອຍນົກເປົາຕົກ ຊວນເພິ່ນຫາ ເພິ່ນກໍມີຫາອີກນະ. ຖາມຖືກ ຖືກ ໄດ້ຍິນສຽງຖືກບໍ່ນະ? ໄດ້ຍິນແຕ່ສຽງຖືກບໍ່ໄມ້ ເພິ່ນບອກ. ຫູມັນດີຂະໜາດ ຖືກບໍ່ໄມ້ໄດ້ຍິນ. ຈັກໂຕທັງໝົດນີ້ເຮີ້ຍ? ຫ້າໂຕ ຫ້າແຕ້ມ. ຫົກບໍ່? ໂອ້ ມີນົກໂປງ ນົກປາລິວ ນົກກະໂຕງ ນົກເປົາ ຊຸມເພິ່ນມີພາກັນກິນເນາະ. ຄືຊິແມ່ນຄະລຳ. ໜີບແລ້ວ ແລ້ວກະທາເກືອແປ້ງນົວ ເອົາໄປຄ້າງທຸກຄົນ. ອໍ ໄມ້ປີ້ງກັບຄາວາເລີຍເນາະ. ນົກຫຼາຍອີ່ຫຼີນີ້ 16 ໂຕ. 16 ໂຕບໍ່? 16 ຫຼື 15? 16. ນະ ທຸກຄົນ ແລ້ວລຽບຮ້ອຍ ອາຫານການຢູ່ການກິນເຮົາກໍມີແຕ່ກະເກມ ກິນເຂົ້າກິນນ້ຳບາດນີ້. ອັນກິນໝູປ່າ ເອົາເລີຍ ຖ້ວຍເປົ່າຕົວນີ້. ເອີ ເອົາ ກິນເຂົ້າບາດນີ້ FC ມາເດີ FC ກິນເຂົ້າບາດນີ້. ເຕັມກ່ອງເລີຍເຮີ້ຍ. ກິນເຂົ້ານຳນາຍພານຜັກຕະເປະ ນົກ 15 ໂຕ ແລ້ວກະແຈ່ວເມຕຳເຮີ. ໂອ້ ແຊບປານໃດ. ອໍ ໂຕ ແຈ່ວກະ ເຮົາມີເຍີະຄັບເລີຍ ເຂົ້າເຮົາ ແຈ່ວມາເຫຼັ້ນ. ໂອ້ ຈ້ຳແຈ່ວ ແຊບປານນັ້ນບໍ່? ຢ່າລະ ເຮົາໝູ່ຈ້ຳແຈ່ວກ່ອນໝູ່ທຸກຄົນ ເຮົາກັບນົກກ່ອນລະ. ມາ ມາເດີທຸກຄົນເດີ ກິນເຂົ້າກິນນ້ຳນຳກັນ ທີມງານ. ດົນໆ ຍັງພໍ້ກັນເທື່ອໜຶ່ງ. ໂອ້ຍ ເບິ່ງ ມັນໄດ້ປີໜຶ່ງແລ້ວບໍ່ນີ້? ເອົາ ພໍເລື່ອງໄດ້ໄປນຳກັນເທື່ອໜຶ່ງ. ໂຕຍັງພໍນຳເບິດມາເລື້ອຍ ເຈົ້າມີໂທຫາຂ້ອຍ ມາທາງຍາກ ມາຍາກ. ບາງທູເຮັດບໍ່ໄດ້ກໍໄດ້ແຕ່ໝູ ໄດ້ແຕ່ໝູ. ບໍ່ມີໂທຫາຂ້ອຍ. ໝູເຂົາໄດ້ ແມ່ນໝູເຮົາໄດ້. ເພິ່ນລັກຢ່າງ ນີ້ເປັນຢ່າງ ຫຼັງຈາກທີ່ກິນເຂົ້າກິນນ້ຳອີ່ມທຸກຄົນເອີຍ ຂ້ອຍທີມງານກະພາກັນແຍກຍ້າຍກັນ. ບ່າວບຸນຊູຖ້າຢູ່ກົກໄມ້ບ່ອນເຮົາກິນເຂົ້າກິນນ້ຳຫັ້ນ. ຂ້ອຍແລະກະພາເຖົ້າຄຳພາກັນມາເບິ່ງກົກໄມ້ທີ່ຂ້ອຍສອຍຕອນຫວ່າງແລງຫັ້ນທຸກຄົນ. ເອົາ ຊິໂຊກຊິໝານເລີຍກະຕິດຕາມນຳກັນທຸກຄົນ. ທີມງານເຮົາຊິໄດ້ຫຍັງແດ່? ນົກເປົ່າເຂົ້າແລ້ວທຸກຄົນ ນົກເປົ່າເຂົ້າແລ້ວ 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 ແຊວໆ ປະມານເຈັດແປດໂຕ. ຖ້າເບິ່ງທີມງານເຮົາ ບ່າວບຸນຊູກັບບ່າວບຸນຊູຢູ່ເຊິງນີ້ ພານເຖົ້າຄຳຢູ່ເຊິງນັ້ນ ນົກເປົ່າເຮົາແຫຼະ ແຊວໆ. ຂ້ອຍຈະບໍ່ທັນໄດ້ສອຍເດ້ທຸກຄົນ. ບ່າວບຸນຊູເພິ່ນສອຍເລີຍ ບໍ່ຖືກ ບໍ່ຖືກ ບໍ່ຖືກ. ນີ້ທຸກຄົນ ຜົນງານເຮົາ ຄັນຖົງຢາງນ້ອຍນີ້ເຕັມ ອັນນີ້ຖົງຢາງໃຫຍ່ແດ່ ມີທັງນົກເປົ່າ ນົກປາເລາະ ປາລິວ ນົກ ເອົາແຫຼະ ນົກນີ້ມັນມີແມ່ນນົກເດ້ນີ້ ບ້າງຫວາຍ ໂອ້ຍ ດີເດ້ ມີບ້າງພ້ອມທຸກຄົນເອີຍ ນົກລິວກໍໄດ້ຫຼາຍໂຕຢູ່. ໃນເມື່ອຮອດເຮືອນຮອດຊານບ່າວບຸນຊູແລ້ວ ກໍຊິໄດ້ແບ່ງສັນປັນສ່ວນ. ຕອນນີ້ກັບກ່ອນທຸກຄົນ ຂ້ອຍກໍຂີ່ລົດກໍເກືອບຈະຮອດບ້ານແລ້ວທຸກຄົນເອີຍ. ຂ້ອຍກໍຊິມີໄດ້ຖ້າໃຫ້ບ່າວບຸນຊູກັບພານເຖົ້າຄຳເພິ່ນປັນກັນກ່ອນເດ້ ເພິ່ນປັນກັນແລ້ວກໍຖືມາໃຫ້ຂ້ອຍນຳຫຼັງເລີຍນະ. ສ່ວນຂ້ອຍພາວເວະມືເຮືອນພັກເຮືອນເຊົາກ່ອນ ເພາະວ່າທາງພານເຕີມເພິ່ນໂທຫາ ເພິ່ນວ່າມີເວະໂດນ ກະຊິໄດ້ ສຳລັບຄລິບວິດີໂອນີ້ກະຊິໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄວ້ແຕ່ເທົ່ານີ້ເສຍກ່ອນນະທຸກຄົນ. ເອົາ ກະຂໍຂອບໃຈ FC ທີ່ຕິດຕາມ ແລະ ຮັບຊົມວິດີໂອນີ້ແຕ່ຕົ້ນຈົນຈົບ. ຄລິບໜ້າພົບກັນໃໝ່. ສຳລັບຄລິບນີ້ ບາຍບາຍ ສະບາຍດີ.